ທຸກຄົນຜ່ານບໍ່ໄດ້ເລື່ອງນີ້ ເມື່ອແມ່ນາກພະຂະໂໜງກາຍເປັນແມ່ນາກພະຕະບອງເນາະ. ເລື່ອງລາວມັນກໍເກີດມາຈາກຄອມເມັນມັກເຄັມລະຄອນເພື່ອນບ້ານນັ້ນແຫຼະທຸກຄົນ, ໂດຍສະເພາະແມ່ນລະຄອນພື້ນບ້ານຂອງປະເທດໄທ ເລື່ອງແມ່ນາກພະຂະໂໜງນັ້ນເອງ. ແອດມິນກໍເບິ່ງແຕ່ນ້ອຍມາຈົນໃຫຍ່ເດ້ທຸກຄົນເອີຍ, ແຕ່ຍັງນ້ອຍໆກໍພາກັນຂີ່ຫຼັງເອື້ອຍ ເອື້ອຍເຈ້ຍໃສ່ຫຼັງ ໄປເບິ່ງໜັງແມ່ນາກຢູ່ນາອາວ ຕ້ອງໄດ້ຜ່ານກະແທນາໄປ ໄດ້ອັນຫັກໃບໜາດໂພະຫຼັງມານຳ ອິນກັບລະຄອນໃນຕອນຍັງນ້ອຍ ຍັງຈື່ໄດ້ຢູ່ລະຄອນແມ່ນາກ. ບາດນີ້ທາງຂະເໝນບອກວ່າເປັນລະຄອນພື້ນບ້ານຂອງຂະເໝນ ໂດຍບອກວ່າແມ່ນາກພະຕະບອງ. ອ້າວ ບາດນີ້ທາງປະເທດໄທອອກມາຢືນຢັນແລ້ວວ່າ ສູນຕໍ່ຕ້ານຂ່າວປອມຢືນຢັນແມ່ນາກເປັນຕຳນານພື້ນບ້ານຂອງໄທ ແລະ ມີຄວາມເຊື່ອມໂຍງກັບພື້ນທີ່ພະຂະໂໜງ ກຸງເທບມະຫານະຄອນ. ອ້າວ ທຸກຄົນ ສະຫຼຸບລວມແລ້ວ ເທີເຄັມຂອງໄທຈ້າ, ມັນເປັນຂອງໄທເດີ ລະຄອນພື້ນບ້ານໄທ ແລະ ຍັງມີອີກຫຼາຍໆເລື່ອງ ຖ້າແອດມິນມີຂໍ້ມູນ ຊິເອົາມາແຊໃຫ້ທຸກຄົນໄດ້ເບິ່ງ. ເຮົາກໍເຄີຍໄດ້ຍິນຜ່ານຫູ ແຕ່ເຮົາບໍ່ມີຫຼັກຖານເນາະ. ດຽວຖ້າແອດມີຫຼັກຖານ ແອດຊິເອົາມາເວົ້າສູ່ຟັງ. ແອດເຫັນຫຼາຍເລື່ອງແລ້ວເດ້ ເພິ່ນຫຼິ້ນລະຄອນແບບ ອີ່ຫຍັງວະ ກູເຄີຍເບິ່ງຕັ້ງແຕ່ຍັງນ້ອຍໆ ມັນເປັນລະຄອນໄທ ເປັນລະຄອນລະຍາມມື້ເຊົ້ານະທຸກຄົນ ເສົາອາທິດນະ. ອີ່ຫຍັງວະ ແອດກໍງົງ. ມາເລື່ອງນີ້ ໂອ້ຍ ທຸກຄົນເອີຍ ຢາກໄດ້ຂອງເຂົາທຸກສິ່ງທຸກຢ່າງອີ່ຫຼີເນາະ. ໂອ້ຍ ຈະໄປເປັນຕາອາຍຄັກ.